ຂໍ້ທີສອງ ເທັກນິກການແກ້ໂຈດສອບເສັງນັກຮຽນເກັ່ງລະດັບຊາດ 2023-24 ວິຊາຄະນິດສາດເນາະ. ຂໍ້ທີສອງນີ້ວ່າໃຫ້ຈຳນວນສູນ z ຊຶ່ງວ່າຂະໜາດຂອງ z ບວກ 3 ເທົ່າກັບຂະໜາດຂອງ z ລົບ 4i ຈົ່ງຊອກຫາຄ່າໜ້ອຍສຸດຂອງ z ເນາະ. ແຕ່ວ່າຕອນນີ້ເຮົາຍັງບໍ່ທັນຮູ້ວ່າຈຳນວນສູນ z ເປັນຈຳນວນໃດ. ສະນັ້ນເວລາທີ່ນ້ອງມາແກ້ນີ້ ນ້ອງກໍໃຫ້ມາກ່ອນເນາະ, ໃຫ້ຈຳນວນສູນ z ເທົ່າກັບ x ບວກໃຫ້ກັບ iy ເດີ້. ແລ້ວເຮົາຈຶ່ງມາຕາມໃສ່ກັບເງື່ອນໄຂຂອງໂຈດເນາະວ່າ ຂະໜາດຂອງ z ບວກ 3 ເທົ່າຂະໜາດຂອງ z ລົບ 4i ເນາະ ແລະ z ເທົ່າກັບ x ບວກ iy ນ້ອງກໍມາແທນໃສ່ບ່ອນນີ້ ຈະໄດ້ເປັນ x ບວກ iy ບວກ 3 ເນາະ ເທົ່າໄປເປັນ x ບວກ iy ລົບ 4i ນ້ອງກໍມາຈັບຄູ່ເນາະ ພາກສ່ວນສຳນຶກກັບພາກສ່ວນຈິງຢູ່ນຳກັນ ຈະໄດ້ເປັນ x ບວກ 3 ເປັນພາກສ່ວນຈິງເນາະ ສຳນຶກເປັນ y ສ່ວນທາງຂວານີ້ກໍຈະໄດ້ເປັນ x ເປັນພາກສ່ວນຈິງເນາະ ພາກສ່ວນສຳນຶກແມ່ນ y ລົບ 4i ເປັນພາກສ່ວນສຳນຶກ ແລະ ນ້ອງກໍມາຂຶ້ນກຳລັງສອງໄປກ່ອນເລີຍເນາະ. ຕອນນີ້ເຮົາກໍຈະອີງໃສ່ກັບສູດຂອງຂະໜາດຂອງຈຳນວນສູນ ຈະໄດ້ຮາກຂັ້ນສອງເນາະ ກໍປອດໄປລະ ຍັງເຫຼືອແຕ່ x ບວກ 3 ທັງໝົດກຳລັງສອງ ບວກ y ກຳລັງສອງເນາະ ເທົ່າກັບ x ກຳລັງສອງ ບວກ y ລົບ 4 ທັງໝົດກຳລັງສອງ ຂະຫຍາຍຕາມເອກະຜົນຄວາມຈື່ເນາະ ຈະໄດ້ x ກຳລັງສອງ 2 ຄູນ 3 ເປັນ 6x ບວກ 9 ບວກ y ກຳລັງສອງ ເທົ່າກັບ x ກຳລັງສອງເນາະ ບວກ y ກຳລັງສອງ 2 4 8 ບວກ 4 4 ເປັນ 16. ໂອເຄ ແລະ ຕອນນີ້ຈະໄດ້ x x ກໍໝົດໄປ y y ກໍໝົດໄປເນາະ ຈະເປັນ 6x ລົບ 8y ຍ້າຍມາເປັນບວກ 8y ແມ່ນບໍ່? ເທົ່າກັບ 16 9 ຍ້າຍໄປເນາະ ຈະອອກມາເປັນ 7. ອັນນີ້ກໍຄືການແກ້ຢູ່ໃນສົມຜົນເນາະ ແຕ່ເຮົາຕ້ອງການກໍຄືຄ່າໜ້ອຍສຸດຂອງຂະໜາດຂອງ z ແມ່ນບໍ່? ແຕ່ກ່ອນທີ່ເຮົາຈະແກ້ ເຮົາຕ້ອງໃຫ້ເຫັນວ່າຂະໜາດຂອງ z ນີ້ເທົ່າຮາກຂັ້ນສອງຂອງ x ກຳລັງສອງ ບວກ y ກຳລັງສອງ ສະແດງວ່າການຊອກຫາຄ່າໜ້ອຍສຸດມັນຕ້ອງພົວພັນໄປຫາ x ກຳລັງສອງ ແລະ y ກຳລັງສອງ. ແຕ່ນ້ອງໆມີຫຼັກເກນຂອງບຸນຍານກອດສະກີ ຫຼືວ່າບຸນຍານກອດສະກີກັບເກົາຊີບໍ່ເນາະ? ອີງຕາມຫຼັກເກນຂອງບຸນຍານກອດສະກີເນາະ ເຮົາຈະໄດ້ 6x ບວກ 8y ທັງໝົດກຳລັງສອງ ໜ້ອຍກວ່າ ຫຼື ເທົ່າກັບ ເປັນ 6 ກຳລັງສອງ ບວກ 8 ກຳລັງສອງເນາະ ຄູນ x ກຳລັງສອງ ບວກ y ກຳລັງສອງເນາະ. 6x ບວກ 8y ເທົ່າກັບ 7 ກຳລັງສອງ ໜ້ອຍກວ່າ ຫຼື ເທົ່າກັບ 6 6 36 8 8 64 ບວກກັນເປັນ 100 ເນາະ ຈະໄດ້ x ກຳລັງສອງ ບວກ y ກຳລັງສອງ. ເອົາຮາກຂັ້ນສອງເຂົ້າທາງສອງພາກ ເຮົາຈະໄດ້ 7 ໜ້ອຍກວ່າ ຫຼື ເທົ່າກັບ 10 ເນາະ ຮາກຂັ້ນສອງຂອງ x ກຳລັງສອງ ບວກ y ກຳລັງສອງ ແລະ ຕອນນີ້ເຮົາກໍຈະຖອນໄປໄດ້ເລີຍ ຕົວນີ້ມັນຈະເທົ່າກັບຂະໜາດຂອງ z ເນາະ ໃຫຍ່ກວ່າ ຫຼື ເທົ່າກັບ 7 ສ່ວນ 10. ສະນັ້ນເຮົາກໍຈະໄດ້ຄ່າໜ້ອຍສຸດຂອງຈຳນວນສູນ ຂະໜາດຂອງຈຳນວນສູນນີ້ແມ່ນຈະເທົ່າກັບ 7 ສ່ວນ 10 ເນາະ. ອັນນີ້ຄືຄຳຕອບ. ໂອເຄ ສຳລັບນ້ອງໃດທີ່ຢາກໃຫ້ອາຈານແກ້ຂໍ້ໃດໃນຂໍ້ຕໍ່ໆໄປ ຫຼືວ່າແກ້ເນື້ອໃນກ່ຽວກັບໂຈດຕົວໃດຫຼາຍກວ່າໝູ່ ໃນຊ່ວງໄລຍະກະກຽມເຂົ້າສູ່ການສອບເສັງນັກຮຽນເກັ່ງລະດັບຊາດເນາະ ແມ່ນສາມາດສົ່ງຄຳຖາມ ຫຼືວ່າພິມມາທາງອິນບັອກ ຫຼືວ່າໃຕ້ເມັ້ນນີ້ໄດ້ເລີຍເດີ້. ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປທຸກຄົນ.